ເຈົ້າ ສະບາຍດີພີ່ນ້ອງ ບໍ່ວ່າຊິເປັນພີ່ນ້ອງທາງຝັ່ງລາວ ແລ້ວກະພີ່ນ້ອງທາງຝັ່ງໄທ ທາງຕ່າງປະເທດພ້ອມ ພີ່ນ້ອງເອີຍ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງຄົນບ້ານນອກຄືເກົ່າຄືເດີມ. ບັນຍາກາດຕອນນີ້ກະສວຍໆແດ່ເນາະ. ມື້ນີ້ເຮົາກະອອກມາບ້ານຝຣັ່ງ ພີ່ນ້ອງເອີຍ ເພິ່ນມີນ້ຳໃຈມອບພັດລົມໃຫ້ ເພິ່ນມອບພັດລົມໃຫ້ໂຮງຮຽນ ໂຮງຮຽນເຮົານະ ໂຮງຮຽນພັດລົມຫົກໜ່ວຍ. ໄປທາງໃດ? ຫາເຫັດ. ເຈົ້າໄປຫາເຫັດ ພີ່ນ້ອງເອີຍ. ເພິ່ນຈະມອບພັດລົມໃຫ້ໂຮງຮຽນເຮົາຫົກໜ່ວຍ ແຕ່ວ່າເຮົາມາພ້ອມຄູອາຈານ ທ່ານ ຜອ ເພິ່ນກະມາຮອດແລ້ວເນາະ. ອັນນີ້ເປັນບ້ານເພິ່ນ ພີ່ນ້ອງເອີຍ. ຖືວ່າເພິ່ນເຫັນຄວາມສຳຄັນຂອງໂຮງຮຽນເຮົາ ເພິ່ນໄປເບິ່ງໂຮງຮຽນເຮົາຍັງຂາດພັດລົມ ເພິ່ນກະເລີຍມອບ ແຕ່ວ່າເຮົາຈະມາຮັບຢູ່ເຮືອນເພິ່ນເລີຍ ພີ່ນ້ອງເອີຍ. ເພິ່ນແບບງ່າຍໆເນາະ ເອົາແບບງ່າຍໆ ມອບແບບທຳມະດາສາມັນ ບໍ່ໄດ້ວ່າຊິມອບແລ້ວກະມີຕ້ອນຮັບຫຼູຫຼາບໍ່ເນາະ. ເພິ່ນໃຫ້ມາຮັບຢູ່ເຮືອນເພິ່ນເລີຍ ເປັນເຮືອນເພິ່ນ. ໄປ ເຂົ້າໄປເບິ່ງບັນຍາກາດທາງໃນນຳກັນ ພີ່ນ້ອງເອີຍ. ຄົນທາງຕ່າງປະເທດ ພີ່ນ້ອງເອີຍ ເພິ່ນມາໄດ້ເມຍຢູ່ລາວ ເພິ່ນມາສ້າງບ້ານສ້າງເຮືອນໄວ້ ເພິ່ນກະເລີຍ ເພິ່ນໄປເຫັນມີຄວາມສຳຄັນ ເດັກນ້ອຍເຮົາຮ້ອນຫຼາຍ ເພິ່ນກະເລີຍມອບພັດລົມໃຫ້. ນີ້ເປັນທາງເຂົ້າບ້ານເພິ່ນ. ໄປ ເຂົ້າໄປເບິ່ງນຳກັນ ພີ່ນ້ອງເອີຍ. ໂອ້ ສະບາຍດີ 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 ສະບາຍດີ. ໂອ້ ໄປດີບຸນ ໄປດີຢູ່. ໂດຍ ໂດຍ ໂດຍ. ໄປດີ ໄປດີ. ອັນນີ້ທ່ານ ຜອ ເຈົ້າ ເຈົ້າ ທ່ານຮອງ ຜອ ແຕ່ວ່າເຮົາມາຮັບພັດລົມເບາະ? ເຈົ້າ ເພິ່ນຈະມອບພັດລົມໃຫ້ໂຮງຮຽນເຮົາ ມີພັດລົມຢູ່ຫົກເຄື່ອງ ພີ່ນ້ອງເອີຍ. ເພິ່ນເຫັນຄວາມສຳຄັນຂອງໂຮງຮຽນເຮົາ ມັນຍັງຂາດພັດລົມແຕ່ລະຫ້ອງ ນັກຮຽນກະຮ້ອນຫຼາຍ ຍາມຮ້ອນຍາມແດດກະ ໂອ້ ທໍລະມານເນາະ. ເພິ່ນກະເລີຍມອບໃຫ້ ພີ່ນ້ອງເອີຍ ຜູ້ໃຫຍ່ໃຈດີຈາກປະເທດໃດເພິ່ນຢູ່? ປະເທດອັງກິດເຈົ້າ ປະເທດອັງກິດ ພີ່ນ້ອງເອີຍ. ຊື່ເພິ່ນມິສເຕີເອລິກ. ເຢ ໂອເຄ ໂອເຄ. ອັນນີ້ເຈ້ເພິ່ນ ພີ່ນ້ອງເອີຍ. ໂດຍ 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 ຢູ່ດີມີແຮງ. ເຈ້ ເຈົ້າ ເຈ້ ຜົວເຈ້ເພິ່ນເນາະ. ອັນນີ້ທ່ານ ຜອ ກັບທ່ານຮອງມາຕັ້ງ ຖືວ່າຕົວແທນຮັບອຸປະກອນ ພີ່ນ້ອງເອີຍ. ໂອ້ ຊິໄດ້ເຢັນແລ້ວບາດນີ້ ດີໃຈ ດີໃຈ. ທາງ ຜອ ເພິ່ນກະມີນ້ຳໃຈເລັກນ້ອຍ ເອົາ ເບຍແກັດ ເບຍລາວໜຶ່ງແກັດ ມາປະກອບສ່ວນນຳ. ໂອ້ ເພິ່ນຢູ່ປະເທດອັງກິດ ພີ່ນ້ອງເອີຍ. ບໍລິເວນເຮືອນເພິ່ນ ເບິ່ງ ຊິຂໍອະນຸຍາດເລາະໆ ລອບໆ ໄດ້ເດີເນາະ. ຖ່າຍໂລດ ໂດຍ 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 ຖ່າຍໄປເລີຍ ຖ່າຍແລ້ວຈຶ່ງເຂົ້າ ເຂົ້າໄປເຮືອນໃນກະໄດ້. ໂອເຄ ບາຍບາຍ. ອັນນີ້ເປັນບໍລິເວນບ້ານເພິ່ນ ພີ່ນ້ອງເອີຍ ເດີ່ນບ້ານເພິ່ນ ເພິ່ນປູກ ລ້ວນແລ້ວແຕ່ແມ່ນປູກເບິດ ໄມ້ຍຸງ ໄມ້ຂະຍຸງກະປູກ. ເພິ່ນມາຢູ່ບໍ່ໄດ້ດົນ ແຕ່ວ່າ ໂອ້ ເພິ່ນມັກປູກມັກຝັງ ຕົ້ນມ່ວງນີ້ກະຫຼາຍ. ເຮືອນເພິ່ນຊົງສະໄຕຝຣັ່ງນະ ພີ່ນ້ອງເອີຍ ເພິ່ນປະເທດອັງກິດ. ໂອ້ ໂອ້ ແຂງແຮງ. ອາຍຸເທົ່າໃດ? 73 ປີ. ແມ່ນແຫຼະ. ໂອ້ ຍັງແຂງແຮງດີ. ໂອ້ ເມຍນ້ອຍ ເມຍເພິ່ນນ້ອຍເດີ ກຳລັງດີ ແຂງແຮງ ຈຶກໆ. ໄດ້ເມຍຜູ້ສາວສ່ຳນ້ອຍ. ເມຍເພິ່ນນະເປັນລູກສິດຂອງເຮົານີ້ແຫຼະ. ເອີ ເມຍເພິ່ນເປັນລູກສິດເພິ່ນເດ້ພີ່ນ້ອງເອີຍ. ເມຍຂອງທ່ານເອລິກ ມິສເຕີເອລິກ ເປັນລູກສິດ ເປັນລູກສິດເນາະ. ແລະເພິ່ນລ່ຳລວຍແລ້ວ ເພິ່ນ ລ່ຳລວຍໄດ້ດີ ແລ້ວເພິ່ນກໍມາມອບພັດລົມໃຫ້ໂຮງຮຽນເຮົາ. ເອີ ມາມອບເພື່ອຕອບບຸນແທນຄຸນຄູບາອາຈານເນາະ. ເອີ ອັນນີ້ເຈ້ເພິ່ນພີ່ນ້ອງເອີຍ ແຕ່ກ່ອນເພິ່ນນີ້ ເຈ້ແລ້ງນີ້ເຄີຍເປັນລູກສິດ ສິດເບິດຫັ້ນແຫຼະ. ເອີ ໃນໂຮງຮຽນເຮົາ ມີແຕ່ເປັນນາຍຄູເພິ່ນເບິດພີ່ນ້ອງເອີຍ. ເປັນລູກສິດ ເພິ່ນເປັນສິດ ເປັນຄູກໍຍັງບໍ່ທັນເຖົ້າເນາະ ລູກສິດກໍເຖົ້າແລ້ວ. ຄືກັນຫັ້ນແຫຼະ. ເພິ່ນຄືເຫັນຄວາມສຳຄັນພີ່ນ້ອງເອີຍ ກັບໂຮງຮຽນ ຕອນສະໄໝເພິ່ນຮຽນກໍໂຮງຮຽນກໍບໍ່ໄດ້ຫຼັງໃໝ່ ວະນີ້ ສະບໍ່ຈັກໂຮງຮຽນຫຼັງເກົ່າບໍ່ ຫຼືຫຼັງນີ້ບໍ່? ໂຮງຮຽນເກົ່າ ຫຼັງນ້ອຍ ຫຼັງນ້ອຍເນາະ. ຢູ່ຕົ້ນໂພແຕ່ກີ້ເນາະ. ຮ້ອນກໍຮ້ອນເພິ່ນກໍໄດ້ ເນາະ ຮ້ອນ. ເອີ ມາ ລົມຊະ ໄປແວ່ໂຮງຮຽນກໍເຫັນໂຮງຮຽນບ້ານເຮົາບໍ່ມີພັດລົມ ຮ້ອນ ເພິ່ນກໍເລີຍ ໂອ້ ປີໜ້າດອກ ຄັນ ນີ້ແຫຼະທຳບຸນ ຕົວນີ້ແຫຼະໄດ້ບຸນ. ໂດຍ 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 ໂອ້ ໃຫ້ລູກໃຫ້ຫຼານໄດ້ ຂອບໃຈ ຂອບໃຈ ເຢັນແລ້ວຖືວ່າດີແຫຼະ. ເອີ ເພິ່ນມີຈິດໃຈ ຊື້ຕຸ້ມຊື້ຫຍັງມາໃຫ້ເພິ່ນ ເອົາໄປໃຫ້ຢູ່ ເບິ່ງກັບ ເຂົ້າສູ່ພິທີມອບເລີຍບໍ່? ເອົາເນາະ ເນາະ ເອີ ເນາະ ໄປ ມອບໃຫ້ເຈົ້າເລີຍພີ່ອ້າຍ. ເອົາ ເອົາ ມີແຕ່ຂ້ອຍຢືນກັບໝໍທວນແຫຼະ ເຈົ້າອັນຍື່ນໃຫ້ເພິ່ນມາ ເອີ ມອບໃຫ້ ມອບເລີຍບໍ່? ຊຸມເຈົ້າຮັບເລີຍສອງຄົນ ຜູ້ນີ້ມອບ ຈັບຈອມຢູ່ຫັ້ນເລີຍ. Take the fan. ເອີ ນີ້ ມິສເຕີອາລິກບໍ່ ຫຼືຫຍັງກໍເພິ່ນ ເອລິກ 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 ມິສເຕີເອລິກເປັນຜູ້ມອບ. ສະເມຣາ ສະເມຣາ ມອບ ເອີ ເອົານ້ອງ ເອົາ ເອີ ຖືວ່າ ເອີ Don't go ຢ່າໃຫ້ໄປລູກ. ໂອເຄ ໃຫ້ມານັ່ງກາງ ໃຫ້ໄປຢືນກາງ. ຮະ ນັ່ງກາງ. In the middle, come on, you in the middle. ເອີ ເອີ ຢືນຢູ່ກາງ. ເອີ ໂອເຄ ໂອເຄ ແລະໃຫ້ເພິ່ນເວົ້າແດ່ ແລະຜູ້ເຈົ້າກໍເວົ້ານຳເພິ່ນ ຜູ້ນີ້ເປັນແປນະ ຂອບມົກຂອບໃຈຫຍັງເພິ່ນເດ້ ເພິ່ນມອບໃຫ້. Thank you so much. ເອີ ໃຫ້ຜູ້ນີ້ ຜູ້ອຳນວຍການ ຂອບໃຈ ເອີ ມີແຕ່ຂອບມົກຂອບໃຈມາຍັງທ່ານນັ້ນແຫຼະ. ອັນເອລິກ ລ່ຳໃຫ້ລວຍ Yes. ກວ່າເກົ່າວ່າຊັ້ນຊະ. Yes. ເອີ ໂດຍ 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 ເປັນຫຍັງນີ້ກະຖືວ່າໃຫ້ຮັ່ງໃຫ້ມີ ໃຫ້ຢູ່ດີມີແຮງ ເອີ ເດີນທາງປອດໄພ. ເອີ ໂດຍ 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 ໃຫ້ຜູ້ນີ້ ໂອເຄ ໂອເຄ thank you, thank you, thank you. ຈັບ ເອີ ຈັບມື ອັນນະ thank you, thank you. ໂອ້ thank you very much. ຖ່າຍຮູບກ່ອນເນາະ ບັດນີ້ເນາະ ດຽວໆ ກັນນະ. ສັ່ງກັນເນາະ ຢູທູບສອງຄົນບ້ານນອກ ໃຫ້ເພິ່ນແນະນຳໃຫ້ຄົນຕ່າງປະເທດເພິ່ນເຂົ້າມາເບິ່ງໃຫ້ແດ່. You can tell, follow him. Very good video from Lao. Come on. I can follow him. Yeah, you can say English. Tell any people from ຝຣັ່ງ follow him. There. Okay, yeah. Follow this man, okay, on YouTube. He knows what he's doing. It's really good, okay? Very interesting. ໂອເຄ thank you ຂອບໃຈ ຂອບໃຈ. ໂດຍ ຕິດຕາມເພິ່ນແດ່ເດີ ເດີ ໂດຍ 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 ເຮົາອາໄສເພິ່ນຜູ້ເປັນພາສາ ພີ່ນ້ອງເອີຍ ເຮົາກໍບໍ່ຮູ້ແຫຼະ. ບໍ່ຮູ້ເພິ່ນໄດ້ ແຕ່ວ່າຍັງເວົ້າພາສາບໍ່ເປັນ. ໂອ້ ເຈົ້າໄປຮຽນບໍ່ຢູ່ພຸ້ນນະ? ຮະ? ໄປຮຽນ ບໍ່ໄດ້ຮຽນ ຂ້ອຍຈື່ເອົາ ຂ້ອຍສະຫຼາດ ຂອງມັນໄດ້ເວົ້ານຳກັນຕະຫຼອດເນາະ. ແມ່ນ ພາສາເວົ້ານີ້ຊິ ຍອມຮັບ ຈຳງ່າຍຄືວ່າ ໂອ້ ມັນໄດ້ເວົ້ານຳກັນຕະຫຼອດເນາະ ແລ້ວເຂົາມັນກໍຈຳໄດ້ພາສາປາກເວົ້າ. ແມ່ນ Before I cannot speak English, do you? Me. ແຕ່ ນິດໜ້ອຍ ນິດໜ້ອຍ ບອກເລີຍນິດໜ້ອຍ. ໂອ້ ນິດໜ້ອຍ. Now better, yeah. ເດ້ນີ້ພໍ່ຄູນີ້ ນີ້ລູກສິດຄືເກັ່ງ. ແຕ່ພາສາຂຽນນີ້ຊິຖະໜັດບໍ່? ບໍ່ໄດ້ເນາະ ເພາະວ່າມັນໄດ້ ແຕ່ລະມື້ໄດ້ເວົ້າກັນເນາະ ໃນຊີວິດປະຈຳວັນ. ນີ້ພໍ່ຄູນີ້ ພໍ່ຄູນີ້ ເອົາເບິ່ງ ບັດລູກສິດເວົ້າພາສາອັງກິດເຍາະໆນີ້. She can speak English. ອໍ ເວົ້າໄປເສີຍນີ້ ເວົ້າເປັນເບິດ. ຄັນຊຸມເຮົາໄດ້ເມຍຝຣັ່ງກໍຊິເປັນຢູ່ ເພາະວ່າຊຸມເຮົາພື້ນຖານມັນກໍມີຢູ່ເລັກນ້ອຍ ແຕ່ວ່າ ໂອ້ ບໍ່ຢາກກ້າປາກເວົ້າໄດ໋. ມີຕັ້ງແຕ່ ເຫັນບໍ່ ຄູອີຫຍັງເກາະ ຮູ້ຈັກຢູ່ບໍ່ ຄູອີຫຍັງເກາະ ອາຈານເຄທີນີ້ ເພິ່ນກໍໄດ້ເມຍຝຣັ່ງ ແຕ່ວ່າອາຈານເຄທີ ແມ່ນ ອາຈານເຄທີ ແມ່ນແຫຼະ. ເຈົ້າໄດ້ຕິດຕາມຢູ່ບໍ່? ແມ່ນ ອອກອັນຢູທູບເລີຍເນາະ. ຊຸມເຮົານີ້ຂະໜາດມາສອນນັກຮຽນນີ້ນະ ເວລາເວົ້າລາງເທື່ອກໍອາຍສຳນຽງ ເວລາເວົ້າມັນ ມັນຄົນລາວມັນມັກຂີ້ອາຍ. ໂອ້ ຄັນເຮົາໄດ້ໄປຫາເພິ່ນນັ້ນ ໄດ້ຄຸຍກັນ. ແຕ່ວ່າໃນເມືອງແຖວອັນນັ້ນ ເຂົາສອນພາສາອັງກິດເພິ່ນກໍໄດ້ ດຽວນີ້ເຂົາຈ້າງພວກຝຣັ່ງມາສອນໂລດໄດ໋. ແມ່ນແຫຼະ ແຖວວັງວຽງ ແຖວວຽງຈັນນະພີ່ອ້າຍ ແຖວສະຫວັນ ແຖວຫຍັງ. ແມ່ນ ແມ່ນ ໃນເມືອງແມ່ນແລ້ວເວີຍ. ສະຫວັນກໍມີໄດ໋ ສະຫວັນ ລູກຝຣັ່ງກໍມີຫຼາຍໄດ ໋. ແມ່ນໆ. ໂຕມັນຊິບໍ່ໄດ້ ມັນຊິບໍ່ໄດ້ສະຫຼະມາປະສົມ. ສອນກໍໄດ້ໄປຈັ່ງຊັ້ນແຫຼະ ຊຸມເຮົາ ສຳນຽງຊຸມເຮົາກໍ ໄດ້ຢູ່ ແຕ່ວ່າ ລາງເທື່ອກໍຢ້ານບໍ່ຖືກ ອາຍ ເວລາຊິເຫັນຝຣັ່ງມາ ເຮົາຊິເວົ້ານຳຝຣັ່ງ ເຮົາອາຍໄດ໋. ໂອ້ຍ ຊິອາຍເຮັດຫຍັງ ອາຍເວລາເຮົາ ມັນເວົ້າບໍ່ຖືກເພິ່ນ ອາຍ. ຢ້ານບໍ່ຖືກ ໄດ້ໜ້ອຍໜຶ່ງ ແຕ່ວ່າເຮົາຢາກອາຍ ເວລາເວົ້າແຫຼະ. Yeah. You can speak Speak English. Little bit. You speak Lao? ສະບາຍດີ ສະບາຍດີພໍ່ຄູ. ສະບາຍດີພໍ່ຄູ. ສະບາຍດີບໍ່? You can say ສະບາຍດີບໍ່ພໍ່ຄູ? No, I try to learn that. It's too hard. It's not easy. Not easy to speak Lao. ລາວວ່າມັນຍາກ ແບບວ່າຄືເຮົາພາສາອັງກິດ ຄືເຮົາຍາກພາສາອັງກິດ ແຕ່ວ່າເວລາເພິ່ນເວົ້າພາສາເພິ່ນນະ ເຮົາຟັງຍາກຂະໜາດໃດ. ເພາະວ່າຄືຊຸມເຮົານີ້ ບັດເຮົາໄປສອນເດັກນ້ອຍ ບັດເຮົາບັດເວົ້າແບບ ມັນແຈ້ງໆກວ່າເພິ່ນນະ. ເວລາເຮົາມາໄດ້ຍິນເພິ່ນເວົ້າໄດ້ນີ້ ເຮົາບໍ່ຢາກເຂົ້າໃຈ. ໄດ້ເຂົ້າຮ້ອງເພງນະ ຢູ່ຄົນລະພາສາອາຈານນີ້. ແມ່ນແຫຼະ. Together ແມ່ນ. Yeah, yeah. Yes. ນີ້ big teacher, teacher, teacher. All teachers. Yeah, all teacher. Yeah. ດຽວຊິມີໜ້າເຈົ້າກໍຊິນັ້ນແຫຼະ ນຳກັນນັ້ນແຫຼະ. So he'll be teaching her next year, maybe. Yeah. ປີໜ້າລາວວ່າຊິເອົາໄປຝາກ. ຫ້ອງກຽມບໍ່? ບໍ່ກຽມ. 5 ປີໄດ້ແລ້ວບໍ່? ອັນນັ້ນລູກສາວເພິ່ນ ພີ່ນ້ອງເອີຍ ລູກສາວເພິ່ນ. ບໍ່ໄດ້ 5 ປີຈັ່ງໄປ. 5 ປີຍັງ ປີໜ້າໄປເຮີພຸ້ນແຫຼະ. ລູກສາວລາວ. ມິສເຕີແອນິກບໍ່? ເອຣິກ. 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 What your name? ເອຣິກ. Eric. Eric. Where from? From England. From England. England, yeah. How old are you? ຈັກປີ? Me, 73. In Lao? Still strong. Speak Lao. How old? Oh, yeah, oh, yeah. 73. 73 ປີ. ໄດ້ເມຍຍັງນ້ອຍ ເວົ້າດູ. What? ໄດ້ເມຍຍັງນ້ອຍ. I can't say that. ໄດ້ຜູ້ສາວນ້ອຍ. Young, oh, wife young, yeah, yeah. 33. 33 ລື່ນກັນ 40. 33. ປາດໂທ້ 40 ປີລື່ນ. ລື່ນກັນສ່ຳລຸ້ນລູກເນາະ. ລຸ້ນລູກ. ລຸ້ນລູກລຸ້ນຫຼານ. Same your daughter. Yeah, same my baby, yeah, same my daughter. Same your. ລາວກໍຊິມ່ວນແລ້ວມາຢູ່ລາວເນາະ. ບໍ່ ມີແຕ່ຢາກໄປເລື້ອຍໆ. ໂອ້ ຢ້ານວ່າທຳມະຊາດຫັ້ນນະ. ແມ່ນ ກໍມ່ວນຢູ່ ແຕ່ວ່າລາວຢາກໄປທ່ຽວ ຊ່ຳລາວໄປໄດ້ລາວວ່າ. ບັດຖ້າລາວເຖົ້າກໍຊິກັບມາຢູ່ນີ້ນະລາວວ່າ. ມາຢູ່ພີ້ບໍ່? ເວລາເຖົ້າແລ້ວຊິ ເຂົາບຳນານເດ້ລະ. ໄປບໍ່ໄດ້ແລ້ວຊິມາຢູ່ພີ້ບໍ່? ຄັນເພິ່ນບຳນານແລ້ວເດ້ເພິ່ນ. ເພິ່ນເປັນຫຍັງເກາະເພິ່ນ? ເປັນໝໍບໍ່? ເອຣິກ you work in hospital? Yeah. Manager ຜູ້ຈັດການພວກໝໍ ບໍ່ແມ່ນດັອກເຕີດອກ ຜູ້ຈັດການແບບວ່າ ໃຫ້ຜູ້ຈັດການແບບຄຸມພວກຫຍັງກໍ ພວກຫຍັງ ຜູ້ຊ່ອຍໝໍຫຍັງຊີ້ນະ. ໂອ້ ກິນບຳນານເນາະ. ແມ່ນ. ຕອນນີ້ ໂອ້ ເງິນ ທຳງານໂຮງໝໍຕະກີ້. Where you working in hospital? Where? Yeah. In England, yeah. ເງິນເດືອນ ເງິນເດືອນ ເພິ່ນຫຼາຍປານໃດບຳນານນີ້? I work Saudi Arabia, yeah. ບໍ່ແລງ. ຮະ? ເງິນເດືອນເພິ່ນຫຼາຍປານໃດກ່ອນນີ້? How much you every month, I think? How much money? Yeah, 200,000, about it. What, when I was working? Yeah. No, now. What, how much? Yeah. We can't, I shouldn't tell them that, should I? ລາວບໍ່ບອກລາວວ່າ. ໂອເຄ ໂອເຄ ຂອບໃຈ. It's okay. ບໍ່ເປັນຫຍັງ. Okay. ບອກເມຍເດ້ນີ້. You hiding me, wife? ຄວາມລັບເດ້. ອຳໄວ້ ຄວາມລັບ ຢ້ານເມຍຮູ້. ແມ່ນ. ດຽວເມຍຊິຮູ້ຈັກ. But I give you 30,000, I tell you. ເອົາໄວ້ໄປແບ່ງໃຫ້ຜູ້ສາວນ້ອຍ. How much you give me? Speak loudly. 30, 30,000. Yeah, 30,000. 30,000, 30,000. ຕົວເມຍ ຕົວເມຍ ພີ່ນ້ອງເອີຍ. ຂອງອອນລາຍເບິດ. ເດືອນໜຶ່ງໃຫ້ເມຍໃຊ້ 30,000 ສົມຄວນແລ້ວເວີຍ. ແຕ່ຂ້ອຍບໍ່ພໍໃຊ້ເດ້ພີ່ອ້າຍ ບາງເດືອນ. ເດືອນໜຶ່ງໃຫ້ເຈົ້າໃຊ້ 30,000 ບາດ. ແມ່ນ. ອໍ ເນາະ. ບໍ່ພໍໃຊ້. ສົມຄວນເນາະ. ເມຍໃຊ້ຫຼາຍ. 30,000. 30,000 ບໍ່ ຫຼາຍບໍ່ນະ? ຮະ? ຫຼາຍແຫຼະເນາະ 30,000. ເມຍຝຣັ່ງບາງຄົນຢູ່ເມືອງໄທແຮ່ງ 50,000 ກໍມີ. ໂອ້ ຍັງບໍ່ໄດ້ເລີຍ ເດືອນໜຶ່ງ 10,000 ບາດ. ຊຸມຂ້ອຍເດືອນໜຶ່ງໄດ້ແຕ່ 6,000 ບາດເທົ່ານັ້ນ. ໂອ້ຍ ເພິ່ນຫົວກໍມາໃຫ້ ເພິ່ນຫົວກໍມາໃຫ້ ບາງຊ່ວງແມ່ເສຍນີ້ແລ້ວ ໂອ້ ຍັງບໍ່ທັນໃຫ້ຫຼາຍດອກ. ເພາະກັບລູກເນາະ. ແມ່ນ ນີ້ຕັ້ງແຕ່ອີ່ນີ້ມານີ້ເພິ່ນໃຫ້ຫຼາຍ. Oh my God! What you doing now? ເອີ ຫຍັງ ບໍ່ເປັນຫຍັງ. ອີຫຼາຍັງເຮັດແນວນີ້ ອູ້ ນີ້ກໍດື້ໆ ແນວນີ້ບໍ່ຢາກເວົ້າ. ບັດນີ້ມັນມີຈັກຫ້ອງຊະແມ່? ໄປໄວ້ ມີຢູ່ອັນ ແປດຫ້ອງ. ເຮືອນຜູ້ອຳນວຍການກ່ອນ. ເຈັດຫ້ອງ ແປດເທິງຫ້ອງການ. ຫ້ອງການກ່ຽວ ເປີດໂຮງຮຽນເດືອນ 9 ເຮົາຈັ່ງເອົາລົງໄປໃຫ້ຊ່າງຕິດ ໄດ້ຫົກໜ່ວຍ. ໂອ້ ດີໃຈແລ້ວມັນ ດີໃຈ. ມັນເຢັນຢູ່ ແຕ່ວ່າເຢັນຫັ້ນແຫຼະເນາະ. ດີໃຈຫຼາຍ. ຈຸຂ້ອຍກໍຊິໄດ້ ຊິຕື່ມອີກກໍບໍ່ຫຼາຍ Happy about fan. Did you want to buy some more? Teacher buy some more. ຂອບໃຈ thank you. ຂອບໃຈ thank you. You don't have to need eight. You need eight? Yeah. Two, four, six. No, I'll buy two more. ລາວຊິຊື້ອີກສອງລາວວ່າ. ໂອ້ ໂດຍ ໂດຍ ໂດຍ. You can buy two more. Yeah, I'll buy two more. ໂອເຄ. ສອງກໍຄົບເນາະ ບັດນີ້ເນາະ ຍັງສອງ. ແມ່ນໆ ດຽວຊິຊື້ອີກ ໂຕລະ 1100 1300 1100 30 ພັນ ແລ້ວເພິ່ນລົດໃຫ້ 30 ພັນ 30 ບາດ ແລ້ວກໍ 6000 ປາຍບາດ. ຮາດຕາລີບໍ່? ຮາດຕາລີແຫຼະ ໂຕເຈົ້າບອກພີ່ອ້າຍ. ອ້າວ ມັນດີເດ້ ເຫັນບໍ່ ຂ້ອຍໃຊ້ໃນເຮືອນຂ້ອຍ. ແມ່ນໆ ອັນນີ້ມັນໃຊ້ຂອງຖືກໃຫ້ຂ້ອຍນີ້ 650 ນີ້. ແມ່ນ ຂ້ອຍຊື້ກໍ 1150 ນີ້. ແມ່ນ ເບິ່ງແດ່ນະ ເຮືອນຕົວເອງຍັງໃຊ້ 600 ກວ່າ. ຮາດຕາລີໃນເຮືອນຂ້ອຍ ຊື້ມາໃຫ້ໂຮງຮຽນ ຖືວ່າຂອງແທ້ເນາະ. Hatari, Hatari, yeah, good. But no, I'll buy two more. Yeah, yeah, just buy, darling. Where you daughter ນະ ລູກເຈົ້າຊິເຂົ້າໂຮງຮຽນ ຄືເບິ່ງເຈົ້າ ລູກເຈົ້າແຮງຮ້ອນ ແຮງນອນແອດຕະຫຼອດ ເຫັນວ່າແນວນັ້ນ. ຮອດເດືອນ 9 ຊຸຂ້ອຍກໍຊິໃຫ້ຊ່າງລົງໄປຕິດຕັ້ງໃຫ້ນະ. ໂດຍ ໂດຍ ພໍດີ ດຽວຂ້ອຍຊິຊື້ໄປອີກສອງໂຕ ເພື່ອຮອດເດືອນ 9 ກໍໄດ້ຢູ່ເນາະ. ແປດຫ້ອງ ປະຖົມນີ້ ປະຖົມຫົກ ຫົກ ເທິງປໍກຽມເນາະ ທາງປໍກຽມ ແລະ ມີມັດທະຍົມອີກໄດ້ ມ.1. ມີ ປີນີ້ ມີ ມ.1 ເທົ່ານັ້ນບໍ່? ຕັ້ງ ມ.1 ແລ້ວປີຕໍ່ໄປເຮົາກໍຈະຂະຫຍາຍ ມ.2 ມ.3 ໄປເລີຍ. ສາມ ສີ່ ຫ້າ ແມ່ນ ຢ່າງໜ້ອຍໆ ມ.3 ຄືວ່າແຜນນີ້ຊິໃຫ້ໄດ້ ມ.4 ນະ ເອົາ ມ.1 ກ່ອນ ຮອດ ມ.2 ຊິໄປສ້າງວາງໄດ້ເລີຍ. ແຕ່ວ່າດຽວນີ້ຍັງຊິຮຽນໃນໂຮງຮຽນ ປະຖົມ. ໂອ້ ແມ່ນ ຂະຫຍາຍຫ້ອງ ແມ່ນ ຂອບເຈົ້າ. ຫຼັງຈາກຫັ້ນ ກະວ່າມັນເຕັມສົມບູນແລ້ວ ຈັ່ງຊິ ຄັນບໍ່ຕັ້ງຢູ່ຂ້າງວັດເກົ່ານີ້ ກໍແມ່ນຊິໄປບ້ານລຸງຄຸນ. ບໍ່ ວັນວັດເກົ່າ ຄືບໍ່ເອົາດິນໝ່ອງດຽວກັນນັ້ນ? ມັນດິນແຄບ. ແມ່ນ ຂອບເຈົ້າຢູ່ເນາະ. ເດ້ ບ່ອນວັດເກົ່າແຄມຫ້ວຍນີ້ເດ້ ບ່ອນນັ້ນ ລອຍກະທົງນະ. ແມ່ນ ຂອບເຈົ້າ ເໝາະ ເອົາລົດໄປຖືກ. ແມ່ນ ຖົມດິນແຖວນັ້ນ ແມ່ນ ເດີນ ບ່ອນລອຍກະທົງ. ເໝາະ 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 ແມ່ນ. ເຮົາວ່າຊິເໝາະກວ່າບ້ານລຸງຄຸນຢູ່ເນາະ ຜູ້ ວ່າຊິເວົ້າກັນນີ້ແນ່. ບ່ອນນັ້ນມັນຢາກແຄບເດ້ ມີຫຼາຍເຮັກຕາ. ຂອງວັດເດ້ ກໍວ່າ ບ້ານລຸງຄຸນເຂົາວ່າບໍ່ ເທິງຫົນທາງກໍບໍ່ເໝາະ. ມັນບໍ່ ຕອນນີ້ເໝາະແລ້ວ ເຂົາວ່າ ເໝາະ ມັນກາງສາມບ້ານເລີຍ. ແມ່ນ ແລ້ວຂອບເຈົ້າ ເຈົ້າວ່າຂ້ອຍກໍເຫັນດີຢູ່ຕົວນີ້. ພໍ່ບ້ານເພິ່ນເຫັນດີຢູ່ນຳຢູ່ບໍ່ເລີຍ? ເຫັນດີພໍ່ບ້ານນະ. ມື້ນັ້ນເດ້ເຈົ້ານາຍເພິ່ນລົງມາ ເປີດກອງປະຊຸມມື້ວານນີ້ຕົວະ ມື້ຊືນນີ້ ຊາວເມືອງເພິ່ນລົງມາເບິ່ງ. Yeah, two more. Just eight, yeah. ຖ້າແມ່ນເພິ່ນມາທັນມື້ຊືນຫັ້ນເນາະ. ຄັນແມ່ນວ່າເຈົ້າພ້ອມມື້ຊືນນີ້ ລົງໄປມອບ ມີຫົວໜ້າຫ້ອງການສຶກສາ ມີຫຍັງມາເຕັມ. ເພິ່ນລົງມາ. ໂອ້ ບໍ່ເປັນຫຍັງດອກ ພີ່ອ້າຍ ຊ່ຳນີ້ກະທາງຮູບກໍໂອເຄ ຂໍແຕ່ຕິດໃຫ້ເດັກນ້ອຍນະ. ແຕ່ນີ້ກໍຍັງຊິໄດ້ສົ່ງໃຫ້ເພິ່ນ ເພາະວ່າ ໂດຍ ເພາະວ່າຂ້ອຍໄປນັ່ງເບິ່ງແລ້ວ ເດັກຄືຊິຮ້ອນໆ ຈັ່ງຊີ້ນະ. ມັນເວລາເດືອນ 4 ເດືອນ 5 ເວລາເດືອນ 3 ເດືອນ 4 ຮ້ອນ. ຈະໄປຊອກເບິ່ງອີກຄູ່ນີ້ກໍເຫື່ອໄຫຼເບິດຄືກັນ. ຈະໄປຊອກ. ໂອ້ຍ ດີໃຈພີ່ນ້ອງເອີຍ ເຈ້ໃຫຍ່ໃຈສະປອດເພິ່ນ ເຈ້ແລງ ກັບຜົວເພິ່ນ ເພິ່ນໄປມອບພັດລົມໃຫ້ຊຸມເຮົາ ຍັງຊິມອບອີກສອງເຄື່ອງເປັນແປດ ໃຫ້ມັນຄົບຫ້ອງເລີຍ. ກວ່າໝູ່ບ້ານກວ່າເມືອງ ເຂົາກໍຈະໄດ້ຢາກບໍລິຈາກເນາະ ພີ່ອ້າຍ ເຮັດບຸນທຳບຸນເນາະ. ນີ້ແຫຼະທຳບຸນ ທີ່ຈິດໃຈໃສສັດທາ ຢາກທຳບຸນອີ່ຫຼີພີ່ນ້ອງເອີຍ. ບຸນຄຸນກັນ ບ່ອນໃດຂາດເພິ່ນກໍໄປບໍລິຈາກ ຖືວ່າທຳບຸນແທ້ຈິງແຫຼະເຈົ້ານະ ບໍ່ໄດ້ຫວັງຜົນຕອບແທນຫຍັງ ມອບໃສກໍໄດ້ ຖືວ່າລຳມອບຢູ່ເຮືອນເພິ່ນເລີຍ. ຖ່າຍຄົງຖ່າຍຄລິບ ບໍ່ ບໍ່ແມ່ນໄດ໋. ບໍ່ແມ່ນ ບໍ່ໄດ້ໃຫ້ຮັບຕ້ອນອີ່ຫຍັງອີກ. ແມ່ນບໍ່ ທຳດ້ວຍຈາກໃຈຈິງອີ່ຫຼີພີ່ນ້ອງເອີຍ. ຖືວ່າຫາຍາກຄົນຈັ່ງຊີ້ພີ່ນ້ອງເອີຍ. ກໍທາງໂຮງຮຽນເຮົາກໍດີອົກດີໃຈພີ່ນ້ອງເອີຍ. ເອົາ ຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນທາງເຈ້ແລງ ແລະກໍມິສເຕີເອຣິກ ເອຣິກ ເອຣິກ. ໂອ້ຍ ຍົກເບົາຍາກ ແມ່ລີ້ນຢາກແຂງພີ່ນ້ອງ. ເພິ່ນມາມອບໃຫ້ຫົກເຄື່ອງແລ້ວເດ້ ຍັງຊິມອບໃຫ້ອີກຢູ່ສອງ. ຖືວ່າໂຮງຮຽນເຮົາມີແປດຫ້ອງນະ ກໍເລີຍເພິ່ນຈະມອບໃຫ້ຄົບເລີຍ. ຖ້າວ່າໂຮງຮຽນມີເກົ້າຫ້ອງ ກໍຈະມອບໃຫ້ຄົບເລີຍເພິ່ນວ່າ. ແຕ່ວ່າໂຮງຮຽນເຮົາປະຖົມນີ້ ລວມທັງຫ້ອງກຽມກໍມີຫົກຫ້ອງພີ່ນ້ອງເອີຍ ແລ້ວກໍຂະຫຍາຍມັດທະຍົມ ມ.1 ຫ້ອງໜຶ່ງ ພໍດີລວມແລ້ວເປັນແປດຫ້ອງ. ເພິ່ນມອບກ່ອນຫົກໜ່ວຍພີ່ນ້ອງເອີຍ ແຕ່ວ່າເພິ່ນຈະມາມອບໃຫ້ອີກສອງໜ່ວຍນະ. ຖືວ່າກໍເປັນຜູ້ທີ່ມີຈິດໃຈໃສສັດທາ ຢາກທຳບຸນບໍລິຈາກແທ້ຈິງ ພີ່ນ້ອງເອີຍ. ກໍຂໍຂອບອົກຂອບໃຈເນາະ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລວຍຂຶ້ນກວ່າເກົ່າ ພີ່ນ້ອງເອີຍ ເຮັງໆ ປັງໆ. ອ່ະ ໂອເຄ ພີ່ນ້ອງເອີຍ ຖືວ່າເຮົາມາຮັບພັດລົມໄດ້ຫົກໂຕ ທາງຜູ້ໃຫຍ່ໃຈດີມອບໃຫ້ ແຕ່ວ່າເພິ່ນຍັງຈະມາມອບໃຫ້ເຮົາ ທາງໂຮງຮຽນເຮົາອີກເນາະ ສອງໂຕ ລວມແລ້ວເປັນແປດໂຕ ພີ່ນ້ອງເອີຍ. ຜູ້ໃຫຍ່ໃຈດີຈາກຕ່າງປະເທດເນາະ ເພິ່ນກະມາໄດ້ເມຍຢູ່ລາວ ອາຍຸເພິ່ນ 73 ປີ ເຮືອນເພິ່ນກໍຕັ້ງຢູ່ແບບຢູ່ກາງທົ່ງໄຮ່ທົ່ງນາເລີຍນະ. ຊົງເຮືອນເພິ່ນກໍຊົງເຮືອນສະໄຕຕ່າງປະເທດ ຕິດກັບທົ່ງນາເລີຍ ເພິ່ນອອກມາຢູ່ນອກ. ຕິດກັບທົ່ງໄຮ່ທົ່ງນາ ເຫັນໝູ່ງົວໝູ່ຄວາຍ. ເອົ້າ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກະຝາກສ່ຳນີ້ກ່ອນ ພີ່ນ້ອງເອີຍ.